ສະບາຍດີທຸກຄົນ ທັກທາຍສະບາຍດີກັບສຸກສາວລາວໃຕ້ ຢູ່ໃນເຂດເທດສະບານແຂວງເຊກອງຄືເກົ່າຄືເດີມຈ້າ. ມາ ມາທຸກຄົນ ມື້ນີ້ສຸກຊິພາມາເຮັດກຸ້ງດອງ ແລ້ວກະກຸ້ງແຊ່ນ້ຳປາເນາະທຸກຄົນ ແລ້ວກະແຊວມອນດອງເນາະ. ຢາກຈະບອກວ່າຄລິບນີ້ ກ່ອນທີ່ວ່າສຸກຊິລົງໄປຂາຍເຄື່ອງເນາະ ຢູ່ສູນການຄ້ານະທຸກຄົນ ຢູ່ບຸດເນາະ ເພາະວ່າບຸນຊ່ວງເຮືອເຊກອງເຮົາແມ່ນວັນທີ 3 ເດືອນ 12 ນີ້ເນາະທຸກຄົນ ເປັນມື້ຊ່ວງເຮືອເນາະ ແຕ່ວ່າເຂົາເຈົ້າຈັດບຸດຢູ່ສູນການຄ້າເນາະ ແຂວງເຊກອງເຮົາແມ່ນຕັ້ງແຕ່ວັນທີ 25 ເນາະທຸກຄົນເນາະ. ໂດຍຄວາມທີ່ວ່າເຮົາມີເວລາວ່າງບໍ່ຫຼາຍນະທຸກຄົນ ເຮົາກໍເລີຍຢາກເຮັດອີ່ຫຍັງທີ່ວ່າມັນງ່າຍແດ່ເນາະ ບໍ່ຫຍຸ້ງບໍ່ຍາກ ບໍ່ຫຼາຍຂັ້ນຕອນ. ອັນນັ້ນແມ່ນຄວາມຄິດຂອງເຮົາແວບແລກເນາະ ແຕ່ວ່າຕອນນີ້ແມ່ນບໍ່ແມ່ນແລ້ວເນາະທຸກຄົນ ຮູ້ສຶກວ່າຍາກເນາະ ຫຼາຍຂັ້ນຕອນ ຫຼາຍວິທີການ ສ່ຳຊິໄດ້ກຸ້ງແຊ່ນ້ຳປາໂຕໜຶ່ງອອກມາເນາະ ຫຼືວ່າຊິໄດ້ກຸ້ງດອງເນາະທຸກຄົນ ແຊວມອນດອງ ກໍຄືໃຊ້ເວລາເນາະທຸກຄົນເນາະ ແລ້ວກໍພິຖີພິຖັນເນາະ. ເຊິ່ງວິທີການເຮັດຂອງເອື້ອຍສຸກກໍແມ່ນຕາມໃນຄລິບເລີຍນະທຸກຄົນ ເພາະວ່າເອື້ອຍສຸກກໍຄືເຮັດມາຊີມກ່ອນເນາະທຸກຄົນເນາະ ໃຫ້ຄົນອ້ອມຂ້າງເຮົາຊີມເບິ່ງກ່ອນ ແລ້ວກໍເອົາໄປຂາຍໃຫ້ຄົນໃກ້ໂຕເຮົາເນາະ ຫຼືວ່າຄົນຢູ່ໃນຫ້ອງລາຫ້ອງການເຮົາເນາະ ໃຫ້ເຂົາເຈົ້າເທສລົດຊາດເບິ່ງເນາະທຸກຄົນເນາະ ວ່າເປັນແນວໃດແດ່ ແບບເວົ້າຈາກຄວາມຈິງ ເວົ້າໃນນາມຄົນຮູ້ຈັກ ແລ້ວກໍເວົ້າໃນນາມຄົນບໍ່ຮູ້ຈັກເນາະທຸກຄົນ ໃຫ້ເຂົາຕຳໜິຕິຊົມ ອັນໃດຄວນປັບ ອັນໃດຄວນເຕີມ ໂນ່ນນີ້ນັ້ນຕ່າງໆເນາະ. ເພາະວ່າເລື່ອງອາຫານທະເລ ສຸກເອງກໍບໍ່ຄ່ອຍຖະໜັດເນາະທຸກຄົນເນາະ ເພາະວ່າບໍ່ຄ່ອຍໄດ້ເຮັດກິນປານໃດ. ແລ້ວທຸກຄົນຮູ້ບໍ່ວ່າ ການຈັດການວັດຖຸດິບນີ້ກໍຄືສຳຄັນແຮງເນາະທຸກຄົນເນາະ ຄືພວກອາຫານທະເລແບບນີ້ນ້ອງຈະມີຄວາມຄາວຫຼາຍເນາະທຸກຄົນ ຄາວດຽວໝົດເນາະ ຫຍອກໆທຸກຄົນ. ອັນທີໜຶ່ງກໍຄືວັດຖຸດິບເນາະທຸກຄົນ ຕ້ອງສົດຕ້ອງໃໝ່ສະອາດ. ອັນທີສອງມາກໍຄືນ້ຳຈິ້ມທຸກຄົນ ຄັນນ້ຳຈິ້ມບໍ່ຜ່ານກໍຄືບໍ່ຜ່ານເນາະທຸກຄົນ. ແຕ່ເອື້ອຍສຸກກໍຄືບໍ່ໄດ້ເຮັດນ້ຳຈິ້ມເອງເນາະທຸກຄົນເນາະ ນ້ຳຈິ້ມຊີຟູດກໍຄືສັ່ງມາຈາກຮ້ານດັງເນາະທຸກຄົນເນາະ ເຈົ້າດັງໃນປາກເຊ ກໍຄືຄົວຂອງແອນນີ້ເນາະທຸກຄົນ. ແລ້ວກະນອກຈາກນ້ຳຈິ້ມ ເອື້ອຍສຸກຍັງໃສ່ນ້ຳດອງຂອງເພິ່ນນຳເນາະ. ອັນນີ້ຂໍອະນຸຍາດເວົ້າເຖິງຊື່ຮ້ານເພິ່ນໜ້ອຍໜຶ່ງເນາະທຸກຄົນເນາະ. ອັນນີ້ແມ່ນເຮົາສັ່ງຈາກຮ້ານເພິ່ນເນາະ. ຢາກຈະບອກເລີຍນະວ່ານ້ຳຈິ້ມຊີຟູດເພິ່ນຄືທີໜຶ່ງເລີຍເນາະທຸກຄົນ. ທີເດັດຢູ່ໝ່ອງນີ້ເລີຍນະ ແຊບແຮງທຸກຄົນ. ບໍ່ຢາກໃຫ້ເຊື່ອເນາະ ແຕ່ຢາກໃຫ້ມາລອງດ້ວຍຕົວເອງເນາະ. ຄັນເຈົ້າຂອງຮ້ານເພິ່ນມາເຫັນຄລິບນີ້ເນາະ ຄັນຊື້ເຄື່ອງຫັ້ນຕື່ມໃຫ້ແດ່ເດີ ສັ່ງເຄື່ອງນຳຫັ້ນຕື່ມໃຫ້ແດ່ເນາະ. ຫຼັງຈາກທີ່ວ່າບອກວິທີການແລ້ວ ຊິມາບອກວິທີກິນແລ້ວບັດນີ້ທຸກຄົນ. ມາ ຜັກສະຫຼັດລົງໄປເນາະ ຕາມດ້ວຍກຸ້ງ ແລ້ວກະກະຫຼ່ຳປີເນາະທຸກຄົນ. ຈາກນັ້ນກະໃສ່ນ້ຳຈິ້ມຊີຟູດລົງໄປ ຕາມດ້ວຍໂຮຍຫອມຈຽວຫອມໆ ຄຳນີ້ໂຄດຟິນເລີຍທຸກຄົນ ແຊບສຸດໆທຸກຄົນ.